ພໍ່ເຖົ້າ ເງິນໄດ້ຫຼາຍແລ້ວບໍ່? ໄດ້ຫຼາຍແລ້ວບໍ່ເງິນນະ? ບໍ່ໄດ້ເລີຍ. ຄືວ່າຍິ້ມຢູ່ນີ້ ໄປ ເຂົາບໍ່ເຄີຍ ໄດ້ອີ່ຫຍັງມາບໍ່? ໄດ້ກິນຫຍັງມາບໍ່? ອັນນີ້ນີ້ ສານນີ້ບໍ່ແມ່ນສານໃຊ້ແນ່ນອນນີ້ ສານຂາຍ ສານຂາຍແນ່ນອນເນາະ. ຕີນກະ ຕີນນີ້ລະໃຊ້ໄມ້ຫຍັງ? ເອົາພິສູດເບິ່ງ ພໍ່ເທດໃຫ້ເບິ່ງເດີ. ນີ້ ໂອ້ ຕ່ຳຫູກມານີ້ຈັກປີລະ? ຕ່ຳຫູກນີ້ ໂດຍ ທີ່ວ່າເຮົາເລີ່ມຕ່ຳມານີ້ຈັກປີລະ? ແຕ່ຫາຕ່ຳໄດ້ 2-3 ປີນີ້ 2-3 ປີ. ຕາເວັນແຍງຕາ ເວລາ 6 ໂມງແລງ ວັວຄວາຍກຳລັງເຂົ້າແລ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາ ມາຮັບຈ້າງເຂົາ ຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ. ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ທີ່ລໍ ຂ້າວກິນບໍ່ພໍມົມແລງ ຈຶ່ງເຮ່ເຂົ້າມາຂາຍແຮງ ເວົ້າມານ້ຳຕາຊິໄຫຼ. ໜີ້ ທ.ກ.ສ. ກະແຮ່ງຈັນຈໍ ເພິ່ນທ່ຽວມາໄລ່ ທົບດອກທົບຕົ້ນ ຊິຫາເອົາໃສ ທາງດຽວເຮັດໄດ້ ກະຄືຂາຍ. ອັນນີ້ສາວບ້ານໃດນີ້? ບ້ານນ້ຳເດີນ. ໂດຍ. ມາແຕ່ໃສ? ມາແຕ່ໄປຈ້າງດຳນາ. ໄປຈ້າງດຳນາມື້ເທົ່າໃດແລ້ວລະ? ມື້ 200,000. ປາດ ເປັນຕາໄປແທ້ ມື້ລະ 200,000. ໂດຍ. ເລີ່ມຈັກໂມງຫາຈັກໂມງ? 7 ໂມງ 7 ໂມງເຊົ້າ 11 ໂມງ 30 ເລີກ. ເລີກ ແລ້ວຕອນແລງເດ ໄດ້ເຂົ້າອີກບໍ່? ຕອນແລງແມ່ນ ເປັນນຳບາງມື້ ບາງມື້ກະ 1 ໂມງ. 1 ໂມງ ບາງມື້ກະ 2 ໂມງ. ອໍ ບາງມື້ກະ 1 ບາງມື້ກະ 2 ແຕ່ກະໄລ່ສ່ຳກັນ. ຄັນແລ້ວໄວກະຂຶ້ນໄວບໍ່? ແມ່ນ ແມ່ນແລ້ວ. ແລ້ວໄວກະຂຶ້ນໄວ. ຊື່ອີ່ຫຍັງ? ທິບ. ນ້ອງທິບ. ໂດຍ. ອ້າຍຊື່ຕຽງຄຳ ຈາກຊ່ອງຕຽງຄຳນາກາຍ. ອໍ ນ້ອງເຄີຍເບິ່ງ. ນັ້ນ ເຄີຍແທ້. ວ້າຍ ຄັນເຄີຍແທ້ ບໍ່ສຸກ ເອົາລາງວັນໃຫ້ນ້ອງກ່ອນ. ອ້າຍມີລາງວັນໃຫ້ໜ້ອຍໜຶ່ງ. ໃນກະເປົານີ້ ບໍ່ສຸກ ມາຈົກໃຫ້ແດ່. ເອົາໝີ່ໃຫ້ຫໍ່ໜຶ່ງ. ກິນຢູ່ບໍ່ໝີ່ໄວໆ? ກິນຢູ່ເນາະ. ອີ່ມຢູ່ບໍ່ຫໍ່ໜຶ່ງ? ອີ່ມຢູ່. ດຽວ ເບິ່ງ ຫາເບິ່ງດີໆ. ເບິດແລ້ວຫວາ? ເບິດແລ້ວຫວາ? ເບິດແລ້ວບໍ່? ຍັງຢູ່ບໍ່ເຮີ້ຍ? ໂອ້ຍ ອາຍນ້ອງເພິ່ນໄດ໋ນີ້ໄດ໋. ຍັງບໍ່? ຍັງຢູ່ບໍ່ເຮີ້ຍ ຈັກຖົງໜຶ່ງ? ບໍ່ເຫັນແລ້ວ ບໍ່ເຫັນ. ເບິດລະ? ເອົາຂະໜົມໃຫ້ນ້ອງ ເອົາຂະໜົມໃນກະຕ່າລົດ. ໂອ້ຍ ອຸດສ່າ ໂອ້ຍ ສົງໄສຢາຍເບິດແລ້ວ. ທີ່ຈິງຫັ້ນເອົາໄປໃຫ້ເຂົາເຈົ້າ ແບບວ່າເຂົາເຈົ້າບໍ່ມີແລ້ວກະເອົາໃຫ້ນະ. ໃຫ້ເບິດເລີຍ ໃຫ້ເບິດເລີຍ. ນີ້ ໂດຍ ຍັງຮຽນຢູ່ບໍ່ລະ? ຮຽນ. ຮຽນຫ້ອງໃດລະ? ເທີມຊິເຂົ້າມານີ້ ມ.4. ມ.4 ແລ້ວ. ຈັ່ງໃດກະເປັນກຳລັງໃຈໃຫ້ ຕັ້ງໃຈຮຽນ. ເປົ້າໝາຍເຮົາຮຽນຮອດໃສ? ຈົບ ມ.7. ຈົບ ມ.7 ບໍ່ຕໍ່ຫວາ? ຢາກໄປຮຽນຕໍ່ພາສາຈີນ. ຢາກໄປຮຽນຕໍ່ພາສາຈີນ. ໂອ້ ດີລະທີ່ມີເປົ້າໝາຍຂອງຕົວເອງເນາະ. ຈັ່ງໃດກະຂໍໃຫ້ນ້ອງປະສົບຜົນສຳເລັດເດີ. ໂອເຄ ໄປກ່ອນ. ຈື່ອ້າຍເດີ ບັດນີ້ເດີ ອ້າຍຕຽງຄຳເດີ. ເອົາ ອັນນີ້ສາວບ້ານໃດນີ້? ບ້ານນ້ຳເດີນ. ບ້ານນ້ຳເດີນ. ໂດຍ. ມາແຕ່ໃສ? ມາ ໄປຈ້າງດຳນາມື້ເທົ່າໃດແລ້ວລະ? ມື້ 200,000. ປາດ ເປັນຕາໄປແທ້ ມື້ລະ 200,000. ໂດຍ. ເລີ່ມຈັກໂມງຫາຈັກໂມງ? 7 ໂມງ 7 ໂມງເຊົ້າ 11 ໂມງ 30 ເລີກ. ເລີກ ແລ້ວຕອນແລງເດ ໄດ້ເຂົ້າອີກບໍ່? ຕອນແລງແມ່ນ ເປັນນະ ບາງມື້ ບາງມື້ກໍ 1 ໂມງ 1 ໂມງ ບາງມື້ກໍ 2 ໂມງ. ອໍ ບາງມື້ກໍ 1 ບາງມື້ກໍ 2 ແຕ່ກໍໄລ່ສ່ຳກັນ. ຄັນແລ້ວໄວກໍຂຶ້ນໄວບໍ່? ແມ່ນ ແມ່ນແລ້ວ ແລ້ວໄວຂຶ້ນໄວ. ຊື່ອີ່ຫຍັງ? ທິບ. ນ້ອງທິບ. ໂດຍ. ອ້າຍຊື່ຕຽງຄຳ ໂດຍ ຈາກຊ່ອງຕຽງຄຳນາກາຍ. ອໍ ນ້ອງເຄີຍເບິ່ງຢູ່. ນັ້ນ ເຄີຍແທ້. ວ້າຍ ຄັນເຄີຍແທ້ ບ່າວສຸກ ເອົາລາງວັນໃຫ້ນ້ອງກ່ອນ. ອ້າຍມີລາງວັນໃຫ້ໜ້ອຍໜຶ່ງ ໃນກະເປົານີ້ ບ່າວສຸກ ມາຈົກໃຫ້ແດ່. ເອົາໝີ່ໃຫ້ຫໍ່ໜຶ່ງ. ກິນຢູ່ບໍ່ໝີ່ໄວໆ? ກິນຢູ່ເນາະ. ອີ່ມຢູ່ບໍ່ຫໍ່ໜຶ່ງ? ອີ່ມຢູ່. ດຽວ ເບິ່ງ ຫາເບິ່ງດີໆ. ເບິດແລ້ວຫວາ? ເບິດແລ້ວຫວາ? ເບິດແລ້ວບໍ່? ຍັງຢູ່ບໍ່ເຮີ້ຍ? ໂອ້ຍ ອາຍນ້ອງເພິ່ນໄດ໋ນີ້ໄດ໋. ຍັງບໍ່? ຍັງຢູ່ບໍ່ເຮີ້ຍ ຈັກຖົງໜຶ່ງ? ບໍ່ເຫັນແຫຼະ ບໍ່ເຫັນ. ເບິດລະ? ເອົາຂະໜົມໃຫ້ນ້ອງ ເອົາຂະໜົມໃນກະຕ່າລົດ. ໂອ້ຍ ອຸດສ່າ ໂອ້ຍ ສົງໄສຢາຍເບິດແລ້ວ. ທີ່ຈິງຫັ້ນເອົາໄປໃຫ້ເຂົາເຈົ້າ ແບບວ່າເຂົາເຈົ້າບໍ່ມີແລ້ວກໍເອົາໃຫ້ນະ. ໃຫ້ເບິດເລີຍ ໃຫ້ເບິດເລີຍ. ນີ້ ໂດຍ ຍັງຮຽນຢູ່ບໍ່ລະ? ຮຽນ. ຮຽນຫ້ອງໃດລະ? ເທີມຊິເຂົ້າມານີ້ ມ.4. ມ.4 ແລ້ວ. ຈັ່ງໃດກໍເປັນກຳລັງໃຈໃຫ້ ໂດຍ ຕັ້ງໃຈຮຽນ. ເປົ້າໝາຍເຮົາຮຽນຮອດໃສ? ຈົບ ມ.7. ຈົບ ມ.7 ບໍ່ຕໍ່ຫວາ? ຢາກໄປຮຽນຕໍ່ພາສາຈີນ. ຢາກໄປຮຽນຕໍ່ພາສາຈີນ. ໂອ້ ດີລະທີ່ມີເປົ້າໝາຍຂອງຕົວເອງເນາະ. ຈັ່ງໃດກໍຂໍໃຫ້ນ້ອງປະສົບຜົນສຳເລັດເດີ. ໂອເຄ ໄປກ່ອນ. ຈື່ອ້າຍເດີ ບັດນີ້ເດີ ອ້າຍຕຽງຄຳເດີ. ໂດຍ. ສະບາຍດີ. ກຳລັງເຮັດອີ່ສັງອັນນີ້? ໂອ້ ອັນນີ້ຕຳອັນຫູກເນາະ. ຜູ້ໃດເປັນຜູ້ຕຳນີ້? ຜູ້ໃດຕຳ ຜູ້ນີ້ບໍ່? ບໍ່ແມ່ນ. ຮະ? ແມ່. ແມ່. ໂອ້ ຄິດວ່າອັນນັ້ນລຸ້ນສືບທອດບໍ່ຊິຕຳເປັນຊະດອກ. ເພິ່ນຕຳຫຍັງນີ້? ອໍ ເປັນຊິ້ນ. ມີໄໝນຳເດ້ນີ້ເນາະ. ນີ້ ໂອ້ ມີໄໝນຳ. ຂໍອະນຸຍາດເບິ່ງເດີ. ເພິ່ນຕຳນີ້ຕຳຂາຍບໍ່ພໍ່ ຫຼືວ່າເພິ່ນຕຳນຸ່ງ? ຕຳນຸ່ງເອງ. ພໍຂາຍກໍຂາຍເນາະ. ມັນຈະເປັນແບບລັກສະນະຄ້າຍໆກັບຊິ້ນ ມີໄໝ. ສິ້ນໄໝບູຮານເດ້. ສິ້ນໄໝ. ສິ້ນໄໝມອນ. ໂອ້ ອັນນີ້ເນາະ ເພິ່ນເອີ້ນໄໝມອນເນາະ. ນັ້ນລະ ທີ່ວ່າເຂົາເຈົ້າລ້ຽງ. ນັ້ນລະ ລ້ຽງກໍລ້ຽງ. ຢູ່ເຮືອນນີ້ລ້ຽງບໍ່? ມີ. ໂອ້ ຂໍອະນຸຍາດເບິ່ງ. ໂອ້ຍ ຂໍອະນຸຍາດໄປເບິ່ງກ່ອນ. ເພິ່ນເອີ້ນວ່າ ໃນເມື່ອກ່ອນນະ ເພິ່ນເອີ້ນວ່າ ອັນນ່າ ປູກມອນ ລ້ຽງມອນ ແລ້ວໄດ້ໄໝມາຕຳສິ້ນ. ນີ້ ໃສ ຂໍອະນຸຍາດເບິ່ງແດ່ ຢູ່ໃສ? ໂອ້ ຢູ່ໃນ ໄປ ຂໍອະນຸຍາດເພິ່ນ. ໂອ້ ຕ້ອງໄດ້ປົກແນວນີ້ໄວ້ບໍ? ດຽວຂໍອະນຸຍາດຖາມ ອີ່ພໍ່ຊື່ຫຍັງເກາະ? ຊື່ທ້າວສາວ. ສາວ ພໍ່ສາວເນາະ. ເບິ່ງ ຂໍ ທ້າວສາວ ທ້າວນີ້ເອີ້ນແບບວ່າມີ ເອີ້ນແບບແຕ່ເກີດມານະ ແຕ່ເກີດມາພໍ່ແມ່ໃສ່ຊື່ໃຫ້ຊື່ທ້າວສາວ. ໄດ້ບັດອັນນັ້ນ ໄດ້ລູກໄດ້ຫຼານມາຫຍັງນີ້ ໄດ້ປ່ຽນຊື່ບໍ່? ໄດ້ລູກມາເຂົາກໍເອີ້ນນຳລູກກົກຫັ້ນ ເຂົາວ່າ. ຄັນໄດ້ຫຼານໄດ້ເຫຼນໄດ້ອີ່ຫຍັງ ໄດ້ປ່ຽນຕໍ່ບໍ່? ແຕ່ກ່ອນເຂົາປ່ຽນຢູ່ ແຖວນີ້ເຂົາບໍ່ປ່ຽນນັ້ນລະ. ມັນຫຼາຍຊື່ໂພດເນາະ ມັນບໍ່ຢາກຈື່ ຖາມຫາດຽວບໍ່ຮູ້ເລື່ອງ. ເອີ້ນແຕ່ວ່າຢູ່ບ້ານເຂົາ ຈັ່ງໃດພໍ່ ເປີດໃຫ້ເບິ່ງເດີພໍ່. ມັນບໍ່ເຕັ້ນໄປຕິ? ບໍ່ ເຂົາເອີ້ນວ່າພໍ່ເຂນອ່ອນ. ພໍ່ເຂນອ່ອນ. ຖ້າຢູ່ແຖວນີ້ຄືມາຖາມຄືພໍ່ເຂນອ່ອນເນາະ. ນັ້ນລະ. ໂອ້ ເດ້ ມັນຍັງນ້ອຍ. ໂອ້ ໂຕອັນນີ້ບໍ່ ໂຕອັນທີ່ເປັນໄໝຫັ້ນໃດ? ນັ້ນລະ. ອໍ ເອົາ ຊອຍເອົາໃບອັນນີ້ນີ້ພີ່ນ້ອງ ນີ້ ໃບມອນ ໃບມອນ ນີ້ໆ ໂຕມອນ ໂຕມອນຍັງນ້ອຍໆ. ຄັນໂຕມັນໃຫຍ່ ໃຫຍ່ແລ້ວເຕັມທີ່ ທີ່ວ່າຈະປ່ອຍໄໝໄດ້ນີ້ ປະມານສ່ຳໃດພໍ່? ມັນກໍສ່ຳນີ້ແຫຼະ. ອໍ ສ່ຳນີ້. ຈັກເດືອນຈັ່ງໄດ້ສ່ຳຫັ້ນ? ເອົາ ເດືອນປາຍແລ້ວ. ໂອ້ ເດືອນປາຍກໍໄດ້ແລ້ວ. ແລ້ວເອົາມາແຕ່ໃສອັນໂຕມອນນີ້? ເອົາມາແຕ່ນາແປເນາະ ຈັກເດືອນປາຍ 2 ເດືອນນະ ຖາມເມຍຊິຮູ້. ແລ້ວອັນຄືລູກຢາກຮູ້ວ່າ ເຮົາສາມາດເພາະພັນເອົາເອງໄດ້ບໍ່? ໄດ້. ໄດ້ເນາະ. ນັ້ນລະ ເອົານີ້ມາຈັກໜ້ອຍ ມັນເປັນດອກເປັນນັ້ນເຂົ້າມາ ມັນກໍເປັນດັກແດ້ໄປຫັ້ນນະ. ໂດຍ. ອອກມາຈັກໜ້ອຍມັນກໍເປັນບີ ເປັນບີອອກມາມັນກໍໄຂ່ອອກ ໄຂ່ອອກກໍແຕກນີ້. ໂອ້ ໄຂ່ອອກໄດ້ 7 ມື້ກໍແຕກ. ປາດ ນີ້ກໍໄດ້ ປະມານ ໂອ້ ປະມານ 2 ເດືອນນີ້ລະ ສົມວ່າຈັ່ງ ເສຍດາຍ ຈັ່ງເປັນໄມ້. ເສຍດາຍເນາະພີ່ນ້ອງ ທີ່ວ່າເຮົາບໍ່ໄດ້ເຫັນຕອນທີ່ວ່າມັນເປັນໄໝ ແລ້ວເພິ່ນເອົາໄໝຈາກມັນແນວໃດຫັ້ນນະ ຄືວິທີບູຮານແທ້ໆຫັ້ນນະ ເນາະພໍ່ເນາະ. ນັ້ນລະ ມັນເປັນແບບວິທີການເອົາໄໝແບບບູຮານແທ້ໆແຫຼະ ໂຕນີ້ນະ. ຢ່າງໜ້ອຍເຂົາກໍສາວ ສາວ ສາວ. ຈາກໄຂ່ມັນບໍ່ ຫຼືວ່າຈາກໂຕມັນເລີຍ? ເອົາອັນນະ ໄໝຮະ ໄໝນະ ຈັກໜ້ອຍມັນເປັນອັນນີ້ແລ້ວ ຈັກໜ້ອຍມັນກໍໃຫຍ່ຂຶ້ນມາແລ້ວ ມັນກໍສຸກເຫຼືອງໆອອກ ແລ້ວກໍເອົາໄປໃສ່ກະແຕະ ມີກະແຕະເລີຍ ກະແຕະໃສ່ຄານ ມັນກໍສານຮັງເຂົາເອງມັນ. ໂອ້ ແລ້ວເຂົາກໍຕົ້ມ ຕົ້ມກໍດຶງສາວເອົາຫັ້ນນະ ໄໝຫັ້ນນະ. ມັນຕັ້ງແບບວ່າ ຄັນຮອດຍາມນັ້ນແຫຼະ ຢາກບໍ່ຢາກ ຄັນເຮົາບໍ່ເອົາໄໝ ມັນກໍຕາຍຢູ່ແລ້ວ. ບໍ່ ມັນບໍ່ຕາຍ ມັນກໍເປັນເຂົາໃນ ມັນກໍເປັນບີ ເປັນຕົວແມງກະເບືອ ເປັນອັນນີ້ນະ. ອໍ ເປັນກະເບືອ ເປັນອັນນີ້ ມັນກໍໄຂ່ເອົາຄືເກົ່ານະ. ມັນກໍເພາະພັນ ມັນກໍໄຂ່ເອົາ. ໂດຍ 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 ເອົາ ເຂົ້າໃຈແລ້ວ ເຂົ້າໃຈແລ້ວ. ຄືສັດປະເພດນີ້ນີ້ ມັນຈະເປັນສັດທີ່ອາຍຸສັ້ນຢູ່ແລ້ວເນາະ. ເປັນສັດທີ່ອາຍຸສັ້ນຢູ່ແລ້ວນະ ຄືຜົນປະໂຫຍດຂອງມັນມີຫຼາຍອີ່ຫຼີເນາະ. ນີ້ບ່າວຕຽງກະຫາໄດ້ຍິນແຕ່ຜູ້ເຖົ້າຜູ້ແກ່ເພິ່ນເວົ້າ ແລ້ວກະຫາກະໄດ້ເຫັນໂຕມອນ ໂຕມອນເນາະ ປູກມອນ ລ້ຽງມອນ ເອົາໄໝມາເຮັດສິ້ນ. ໂອ້ ໄດ້ເຫັນ ໄດ້ເຫັນ ໄດ້ເຫັນແລ້ວພີ່ນ້ອງ. ຈັກຄົນລະລູກຫະ? ໜຶ່ງ. ຜູ້ດຽວ. ອັນນີ້ລູກຫຼ້າແມ່ນບໍ່? ຜູ້ນີ້ລູກຫຼ້າ. ແມ່ນ. ເສື້ອຮອດໂລດ. ໂອ້ຍ ໄດ້ລູກສາວກ່ອນ ຄັກແຫຼະ. ບາຍບາຍ. ໂອ້ ໜ້າຮັກຫຼາຍ. ອັນນີ້ຍັງເປັນບ້ານນ້ຳເດີນບໍ່ພໍ່? ຍັງເປັນບ້ານນ້ຳເດີນຢູ່ເນາະ. ຈຸດນີ້ກໍເປັນອີກຈຸດໜຶ່ງທີ່ບ່າວຕຽງຢາກມາເນາະ. ຄືທຳມະຊາດຢູ່ນີ້ຫາງາມແຮງເນາະ. ເບິ່ງພຸ້ນ ວິວງາມ ງາມຫຼາຍ. ໄປ ເຮົາອອກເດີນທາງຕໍ່. ບ້ານຕໍ່ໄປໜອງເມັກບໍ່ ບ່າວສຸກ? ແມ່ນ. ບ້ານໜອງເມັກເນາະ. ຕໍ່ໄປດຽວເຮົາໄປໜອງເມັກພີ່ນ້ອງ. ເຈີຂອງດີລະມື້ນີ້ ດຽວຊິພາຂຶ້ນໄປເບິ່ງ. ຂໍອະນຸຍາດເດີພໍ່ເດີ ຂໍອະນຸຍາດຂຶ້ນ. ໄປ ຈະຕາມບ່າວຕຽງຂຶ້ນມາ. ໂອ້ ພີ່ນ້ອງ ເບິ່ງນີ້ ຈະວ່າແມ່ນຫຍັງລະນີ້? ປາດ ຕິບເຂົ້າທີ່ເພິ່ນສານດ້ວຍມືຕົວເອງ. ອັນນີ້ກ່ອນອື່ນເບິດຕ້ອງຖາມ ຂໍອະນຸຍາດຖາມອີ່ພໍ່ກ່ອນວ່າ ຊື່ພີ່ຫຍັງກໍພໍ່? ທອງໄຂ. ພໍ່ທອງໄຂ. ອໍ ອັນນີ້ນີ້ສານນີ້ບໍ່ແມ່ນສານໃຊ້ແນ່ນອນນີ້ ສານຂາຍ ສານຂາຍແນ່ນອນເນາະ. ປົກກະຕິນີ້ມັນມີຈັກໄຊ ຈັກຂະໜາດພໍ່ ຕິບເຂົ້າອີ່ພໍ່ນີ້? ລຸ້ນນີ້ນີ້ເທົ່າໃດ? ລາຄາເທົ່າໃດລຸ້ນນີ້? 400,000. ໂຕນີ້ 400,000. ວັດຖຸດິບທີ່ເຮົາເອົາມາສານນີ້ຄືໄມ້ແທ້. ໄມ້ແທ້. ແລ້ວກະຖັກຂອບດ້ວຍ ຫວາຍ ຫວາຍ ຫວາຍດິນ. ຖືວ່າເປັນ ຫວາຍແທ້ ເປັນວັດ ຫວາຍຂຽວ ເປັນວັດຖຸດິບທີ່ເອີ້ນວ່າໝັ້ນຄົງແຫຼະ ເປັນວັດຖຸດິບທີ່ໃຊ້ໄດ້ດົນຫັ້ນນະ. ຫຼັງຈາກສານນີ້ແລ້ວ ເອົາໄປຍ່າງໄຟນຳບໍ່ພໍ່? ບໍ່ໄດ້ຍ່າງລະ. ບໍ່ໄດ້ຍ່າງເລີຍເນາະ. ມັນແຫ້ງເລີຍ. ມັນແຫ້ງແລ້ວເນາະ ຕາກແຫ້ງເປັນທີ່ຮຽບຮ້ອຍແລ້ວ. ອັນໜ່ວຍສ່ຳນີ້ເດ? 150,000. ໂຕນີ້ 150,000. ຕີນນີ້ລະໃຊ້ໄມ້ຫຍັງ? ອັນເຂົາເອີ້ນວ່າເຄືອເຂົາວິດ. ເຄືອເຂົາ ເຂົາວິດ ເຄືອເຂົາຂໍນະ ເຄືອໜາມຂໍນີ້. ອໍ ໂຕນີ້ມັນຊິ ມັນທົນ ມັນທົນ ມັນບໍ່ແຕກ ຕີນມັນນີ້ ຕີນເນາະ. ຕິບນີ້ໃຊ້ 10 ປີ. ຄັກໆໆ ພີ່ນ້ອງ. ນ້ຳໜັກ 70 ໂລນີ້ຂຶ້ນໄດ້ ຕິບໂຕນີ້ເດີ. ໂອ້ ຄືນ້ຳໜັກສ່ຳລູກນີ້ ໄດ້ ຂຶ້ນງ່ອຍເລີຍ. ໄດ້ ໄດ້ເລື່ອງ ໄດ້ເລື່ອງ. ເອົາພິສູດເບິ່ງ. ພໍ່ທຽບໄດ້ເດີ. ນີ້ ໂອ້ 53 ໂລ. ໂອ້ໂຫ ຂອງແທ້ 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 ຮັບປະກັນ ຮັບປະກັນ 10 ປີ ຮັບປະກັນອາຍຸການໃຊ້ງານ 10 ປີ ຖືວ່າຂຶ້ນຢຽບໄດ້ ແຕ່ວ່າ 10 ປີນີ້ ໂຕນີ້ມັນຍັງເລີຍ ບໍ່ໄດ້ຂາດງ່າຍເລີຍ ມັນຂາດແຕ່ຕຸບໍ ຫຼືວ່າໝາຍຫຍິບນີ້ເນາະ ໂຕນີ້ມັນທົນ ເພາະວ່າເຮັດທົນທານ ເພິ່ນພິສູດ ເຮັດຮັບປະກັນເນາະ ຮັບປະກັນ ອັນນີ້ລູກຂໍອະນຸຍາດພິສູດນຳໄດ້ບໍ່? ໄດ້ ໂອ້ຍ ຊິບໍ່ໄປໂທດເພິ່ນຊະບໍເນາະພີ່ນ້ອງ ເພິ່ນວ່າຂຶ້ນງ່ອຍໄດ້ເລີຍ ເພິ່ນວ່າຮັບປະກັນ ໂອ້ຍ ນ້ຳໜັກລູກຫຼາຍໂພດ 60 ປາຍພຸ້ນ ຢຽບສອງຂ້າງນີ້ໄດ້ ບໍ່ເປັນຫຍັງ ໂອ້ຍ ໃຫ້ເພິ່ນພິສູດຕົວນີ້ກໍພໍລະ ຢຽບເຄິ່ງ ນີ້ ຢຽບໄດ້ມັນລຸເນາະ ເຄິ່ງ ເພາະຕ້ອງຂອບພີ່ນ້ອງ ຕ້ອງຂອບແບບວ່າເຂດນີ້ນະ ຄືມັນບໍ່ທົນເທົ່າແຕ່ ບໍ່ແມ່ນບໍ່ທົນ ຄວາມໝາຍຄືຈຸດນີ້ເປັນຈຸດທີ່ເປາະບາງທີ່ສຸດເນາະ ຄັນວ່າຂຶ້ນວ່າເດັກນ້ອຍມາງ່ອຍນີ້ຫັ້ນນະ ເດັກນ້ອຍ ງ່ອຍຢຽບຂອບນີ້ ໂອ້ ສະບາຍ ຄັນອີ່ພໍ່ນີ້ນ້ຳໜັກ 50 ກວ່າ ຂຶ້ນຢຽບສະບາຍເລີຍ ປາດໂທ້ ເຮົາບໍ່ພິສູດດອກ ອີ່ພໍ່ເພິ່ນພິສູດມາໃຫ້ພວກເຮົາເບິ່ງແລ້ວເນາະ ແລ້ວກະຍັງອີກໜຶ່ງວິຖີຊີວິດທີ່ບ່າວຕຽງຢາກນຳສະເໜີ ນັ້ນກໍຄືຍັງມີອີ່ແມ່ອີກພຸ້ນ ທາງພຸ້ນເຫັນບໍ່? ທາງນີ້ສານ ແມ່ກໍຕຳ ທາງນັ້ນຕຳ ຂາຍອັນນັ້ນ ດຽວຈັ່ງຖາມເບິ່ງວ່າລາຍຮັບເພິ່ນເປັນຈັ່ງໃດເນາະ ອັນນີ້ໄດ້ໜ່ວຍເທົ່າໃດນີ້ພໍ່ ຊ່ຳນີ້? ຊ່ຳນີ້ 120,000 120,000 120,000 ສ່ຳກັນບໍ່ໂຕນີ້? ຍັງບໍ່ທັນໄດ້ໃສ່ຕີນ ໂຕນີ້ 100,000 ໂຕນີ້ 100,000 ຍັງບໍ່ທັນໄດ້ໃສ່ຕີນເນາະ ຍັງ ໜ່ວຍໃຫຍ່ກໍ 400,000 ດຽວ ເຂົາເອີ້ນວ່າພຽນ ເອົາ ດຽວມາເບິ່ງທາງນີ້ຕໍ່ນີ້ ສະບາຍດີແມ່ ເຈົ້າ ຊື່ຫຍັງກໍຂໍອະນຸຍາດຖາມ ຊື່ແມ່ນະ ໂດຍ ຊື່ນາງວັນ ນາງວັນ ເຈົ້າ ນາງວັນ ແມ່ຕຳຫູກມານີ້ຈັກປີລະ? ຕຳຫູກນີ້ ໂດຍ ທີ່ວ່າເຮົາເລີ່ມຕຳມານີ້ຈັກປີລະ? ຈະຫາຕຳໄດ້ 2-3 ປີນີ້ 2-3 ປີ ແລ້ວຄວາມຮູ້ພວກນີ້ນີ້ເຮົາເອົາມາແຕ່ໃສ? ແຕ່ກ່ອນນັ້ນແມ່ກໍຕຳຢູ່ ຫາກແຕ່ວ່າເອົາຫາເຮືອນ ແລ້ວເຮົາລະກຳລັງສ້າງຄອບຄົວຫັ້ນນະ ໂດຍ ເຮົາລະມັນຫຼາຍວຽກຫັ້ນນະ ເຮົາລະປະ ແລ້ວວັນນີ້ລະເຖົ້າລະມາ ຈັ່ງມາຕຳອີກ ແຕ່ຄວາມຮູ້ພື້ນຖານເຮົາມີແຕ່ດົນແລ້ວ ວ່າຊັ້ນຊະ ແຕ່ຮຽນຫ້ອງ ປ.1 ປ.2 ຫັ້ນລະ ຮຽນຕຳໂຕນີ້ ເລີ່ມຮຽນເນາະ ຕັ້ງແຕ່ນ້ອຍເລີຍ ຄັນຊິເວົ້າໜ້ອຍໜຶ່ງ ບັດນີ້ເຮົາຕຳເປັນອາຊີບເລີຍ ເຈົ້າ ເພາະວ່າ ຕຳເປັນອາຊີບ ເພາະວ່າຄັນຊິວ່າແລ້ວກໍເປັນວຽກທີ່ມັນເບົາກວ່າ ເພາະວ່າຜູ້ທີ່ອາຍຸເລີ່ມຢາກຫຼາຍໆ ກໍຊິມີຄວາມໄປເຮັດວຽກໜັກຄືໄວໜຸ່ມບໍ່ໄດ້ແລ້ວຫັ້ນນະ ເຈົ້າ ເພິ່ນກໍເລີຍມາໃຊ້ເວລາໃນການຕຳຫູກທໍໄໝຢູ່ນະ ໄໝນີ້ເອົາມາແຕ່ໃສແມ່? ໄໝ ບໍ່ແມ່ນໄໝ ບໍ່ແມ່ນໄໝ ຝ້າຍ ຝ້າຍບໍ່ໂຕນີ້? ໂຕເຫຼືອງໆຫັ້ນເດ ໂຕເຫຼືອງໆກໍຝ້າຍ ຝ້າຍຄືກັນເນາະ ແມ່ຊື້ມາແຕ່ຕະຫຼາດຫຼັກ 20 ອັນນີ້ນີ້ເພິ່ນເອີ້ນວ່າຕຳຫຍັງ? ຕຳຕີນສິ້ນ ຕີນສິ້ນນີ້ເນາະ ຕີນໜຶ່ງຍາວຈັກແມັດແມ່? ຕີນໜຶ່ງກໍຍາວແມັດຕ້ອງກີ້ນີ້ລະ ແລ້ວເຮົາຂາຍກັນຈັ່ງໃດ? ຂາຍຕີນໜຶ່ງ 400,000 400,000 400,000 ນີ້ຈົນເບິດນີ້ເລີຍ? ປາດໂທ້ ຈົນສຸດນີ້ 400,000 ບັດນີ້ຕົ້ນທຶນເຮົາເດ? ຕົ້ນທຶນລ້ານປາຍໜ້ອຍໜຶ່ງ ລ້ານປາຍ ເຈົ້າ ລ້ານ 4 ລ້ານ 5 ນີ້ລະ ແລ້ວເບິດລ້ານ 4 ລ້ານ 5 ນີ້ ຖ້າເຮົາຕຳນີ້ໄດ້ປະມານເທົ່າໃດ? ແມ່ເຮັດຢູ່ 20 ຕີນ ຊຸດໜຶ່ງ 20 ຕີນ 20 ຕີນ ຕີນລະ 400,000 ເຈົ້າ ກໍຊິປະມານ 8 ລ້ານ ແຕ່ໃຫ້ເຂົ້າໃຈວ່າໄລຍະເວລາ ເຈົ້າ ເນາະແມ່ເນາະ ເຈົ້າ ມື້ໜຶ່ງຕັ້ງຕຳອີ່ຫຼີນີ້ໄດ້ປະມານຈັກແມັດ? ບໍ່ໄດ້ແມັດຫຼອກລູກ ບໍ່ໄດ້ເນາະ ໄດ້ແຕ່ສາມ ເຂົາຮ້ອງວ່າໂຕອັນນີ້ ໂຕໜຶ່ງ ຮ້ອງວ່າໂຕໜຶ່ງລະ ເຮົາຕຳເມັດມືນີ້ ແມ່ຕຳໄດ້ແຕ່ສີ່ໂຕ ໄດ້ສີ່ໂຕ ສາມໂຕ ຕຳຫັ້ນຈົນສຸດໄດ້ສີ່ໂຕ ເຮົາກໍຕ້ອງໄດ້ພັກແດ່ເນາະ ເຈົ້າ ເພາະວ່າມັນໄດ້ຜູກໄດ້ມັດອີກເດ້ພີ່ນ້ອງເບິ່ງແມ ເພາະວ່າເຮົາເຮັດດ້ວຍມືເດ້ເນາະ ເຈົ້າ ມັນກໍເລີຍໃຊ້ເວລາ ກໍສົມກັບໄລຍະເວລາແຫຼະ ລາຄາກໍໄດ້ ແລ້ວຕຳຈົນສຸດ ອັນ ຕຳຈົນສຸດນີ້ ຈົນສຸດກໍອັນນີ້ນີ້ ໃຊ້ເວລາຈັກເດືອນ? ແມ່ຕຳ ະຫາຕຳນີ້ໄດ້ 10 ຕີນ 10 ໂຕນີ້ລະ. ທັງແມ່ຂາຍຫົກຕີນ. ສ່ວນຫຼາຍຄົນຢູ່ໃສມາຊື້ແມ່? ຢູ່ບ້ານນີ້ລະ. ຄົນຢູ່ບ້ານນີ້. ເຈົ້າ. ເຂົາເຈົ້າຊົມໃຊ້ຢູ່ບ້ານນີ້ເລີຍເນາະ. ເຈົ້າ. ແລ້ວລາຍລັກອັກສອນຕີນມັນນີ້ ເຮົາຄິດເອງບໍ່ ຫຼືວ່າຈັ່ງໃດ? ຫຼືວ່າມັນເປັນລາຍມາແລ້ວ? ເປັນລາຍມາ ເປັນລາຍມາລະ ແມ່ລະເຖົ້າແລ້ວເດ້. ແມ່ເຮັດເອງກໍເປັນນະ ແຕ່ວ່າມັນເຖົ້າແລ້ວ ລະບໍ່ເຫັນຮຸ່ງກໍ ບໍ່ເຫັນຮຸ່ງຂອດນະ. ລະເຂົາເຮັດມາລະ ຕ້ອຍເອົາ ຕ້ອຍໃສ່ເຂົານີ້. ແມ່ບໍ່ເຫັນຮຸ່ງນະ. ໂດຍ ໂດຍ ແຕ່ກ່ອນເຮົາກໍເຮັດເອງນີ້ແຫຼະເນາະ. ເຈົ້າ. ໂດຍ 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 ໂອເຄ ເອົາ ຈັ່ງໃດກະ ຖ້າທາງນອກຢາກມາຊື້ຊ່ອຍເພິ່ນກະສາມາດມາໄດ້ເນາະ ຢູ່ບ້ານນ້ຳເດີນ. ໄດ້. ຢູ່ບ້ານນ້ຳເດີນເດ້ ແລ້ວກະມາເບິ່ງເດີ. ໃຜຕ້ອງການໄດ້. ໂດຍ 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 ກະມາເບິ່ງນຳເພິ່ນ ເພາະວ່າຄັນຊິວ່າແລ້ວກະ ສິ່ງທີ່ເຮັດດ້ວຍເຫື່ອດ້ວຍແຮງດ້ວຍມືນີ້ ມີຄຸນຄ່າແນ່ນອນພີ່ນ້ອງ ມີຄຸນຄ່າທາງພູມປັນຍາ ມີຄຸນຄ່າທາງດ້ານສິລະປະ. ຈັ່ງໃດກໍມາອຸດໜູນເພິ່ນແດ່ເດີ ເພື່ອເປັນການສ້າງລາຍຮັບໃຫ້ກັບຄອບຄົວເພິ່ນເນາະ. ຂອບໃຈເດີແມ່ເດີ. ເຈົ້າ. ເອົາ ໄປກ່ອນເດີພໍ່ເດີ. ໄວ້ໂອກາດໜ້າ ຂອບໃຈ ໄປ ໄວ້ໂອກາດໜ້າຈັ່ງມາຫຼິ້ນມາຢ້ຽມມາຢາມ. ຖ້າຜູ້ໃດທີ່ສົນໃຈກໍຄືກະຕິບເຂົ້າເພິ່ນ ແລ້ວກະຕີນສິ້ນທີ່ທັງພໍ່ທັງແມ່ເພິ່ນໄດ້ຖັກໄວ້ ກະມາຊື້ໄດ້ຢູ່ບ້ານນ້ຳເດີນເນາະພີ່ນ້ອງ ເມືອງຄຳເກີດ ແຂວງບໍລິຄຳໄຊເນາະ. ແຕ່ກ່ອນເພິ່ນກະສົ່ງ ແຕ່ດຽວນີ້ສົ່ງບໍ່ທັນລະ ເຂົາເຈົ້າມາເອົາຮອດເຮືອນ ກະຕິບເຂົ້າກະໄດ້ ແບບວ່າມັນທົນອີ່ຫຼີ ຕາມທີ່ພໍ່ເພິ່ນໄດ້ເຮັດໃຫ້ເບິ່ງຫັ້ນແຫຼະ ຈົນຂຶ້ນຢຽບໄດ້ເນາະ ກະສຸດຍອດ ເກືອບວ່າຊິບໍ່ມີຜູ້ໃດກ້າຂຶ້ນໄປຢຽບແລ້ວແຫຼະ. ມີແຕ່ເຈົ້າດຽວນີ້ແຫຼະທີ່ວ່າຈົນຂຶ້ນຢຽບໃຫ້ເບິ່ງໂລດ. ເອົາ ກັບກ່ອນບາດນີ້ ໄປ ໄປພີ່ນ້ອງ ເດີນທາງຕໍ່. ກິນເຂົ້າແລ້ວບໍ່? ກິນແລ້ວ. ໄປ ແຕ່ເຮົາອອກເດີນທາງຕໍ່ ຍັງຢູ່ບ້ານນ້ຳເດີນເນາະ. ພໍດີເດີນທາງກາຍມາກໍເລີຍເຫັນເພິ່ນກຳລັງຖັກກຳລັງສານ ກໍເລີຍແວະຫາເພິ່ນໜ້ອຍໜຶ່ງ. ໄປວຽກລະ. ທາງນີ້ແຍກໄປໃສ? ໂດຍ ທາງນີ້ແຍກໄປໃສ? ເຂົ້າບ້ານຊື່ໆນີ້ຫວາ? ເອີ ຄົນໆ ວະ ຄົນໆ ວະ ຕຽງຄຳ ມາຫາໄດ້ທ່າວ່າ ເອີ ທາງນີ້ກໍໄປນາ ອັນນີ້ໄປບ້ານ ໄປ ບ້ານເກົ່າເຂົາ. ເອີ ບໍ່ມີບ້ານເກົ່າອີກບໍ່? ໄປບ້ານເກົ່າຂຶ້ນໄປຮອດນາຫາວນາວາງພຸ້ນ. ໂອ້ ເສັ້ນນີ້ບໍ່? ເອີ ໂອ້ ໄດ້ມາເຈີລະ. ເຄີຍໄດ້ຍິນແຕ່ເພິ່ນວ່າ ຕອນໄປແກ້ເຄືອທູນ ເຂົາເຈົ້າໄປແກ້ເຄືອທູນໃນຊ່ວງຍຸກກ່ອນໆຫັ້ນນະ ທາງເສັ້ນນີ້ຈະໄປຮອດນາຫາວນາວາງ. ແຕ່ວ່າຊ່ວງນີ້ກໍຊິບໍ່ມີຜູ້ໃດທ່ຽວແລ້ວເນາະ. ແມ່ນ ຍາມຝົນ ເອີ ຍາມຝົນບໍ່ມີຜູ້ໃດ ເພາະວ່າທາງນີ້ແຫຼະມັນລົດຈັກໄປໄດ້ນະພີ່ນ້ອງ ລົດຈັກລົດໄຖຫຍັງສາມາດໄປມາຫາສູ່ກັນໄດ້ ທາງນາຫາວນາວາງ ເມືອງນາກາຍ ໄປທາງນີ້ລະ. ພໍ່ເຖົ້າ ແມ່ນໄດ້ຫຼາຍແລ້ວບໍ່? ເອີ ໄດ້ຫຼາຍແລ້ວບໍ່ເງິນນະ? ເອີ ບໍ່ໄດ້ເລີຍ. ຄືວ່າຍິ້ມຢູ່ນີ້ ໄປ ເຂົາບໍ່ເຄີຍຄັບ. ໄດ້ອີ່ຫຍັງມາບໍ່? ໄດ້ກິນຫຍັງມາບໍ່? ຮະ? ຊິໄປໃສນີ້? ຊິເມືອບ້ານພຸ້ນແຫຼະ. ຊິເມືອບ້ານ? ເອີ ເມືອຫາເມຍບໍ່ບາດນີ້? ເອີ ໄປບໍ່ ຊິໄປສົ່ງນີ້? ຍັງຂຶ້ນຫານ້ອງຢູ່ກ່ອນ. ໂອ້ ຍັງຂຶ້ນຫານ້ອງອີກ. ໂອ້ ວ່າຊິຊວນນ້ອງເມືອສົ່ງນີ້ແຫຼະ. ຢູ່ໃສເຈົ້າຫະ? ເຈົ້າຊິໄປຫານ້ອງເຈົ້າຢູ່ໃສ? ຮະ? ເຈົ້າຊິໄປຫານ້ອງ? ຂຶ້ນມານີ້ ເຮົາຊິອອກຂຶ້ນນະ. ເອີ ເອົາໄປກ່ອນ ດຽວເຮົາໄປກິນເຂົ້າກ່ອນ. ເອີ ກິນຢູ່ເດີ. ເອີ ນີ້ກິນຢູ່ໃກ້ໆນີ້. ເອີ ເຈົ້າຊິໄປຫານ້ອງເຈົ້າເນາະ. ເອີ ລົບໄປເທື່ອບ່ອນຫ້ອງການນັ້ນເດີ. ເອີ ເອີ ໄປ ລົບບ່ອນຫ້ອງການ. ເອີ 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 ເຈົ້າໄດ້ຫຍັງມາໃຫ້ເມຍເຈົ້າແດ່? ເອີ ໄດ້ຫຍັງແດ່ມາໃຫ້ເມຍຫະ? ໄດ້ເປີ ໄດ້ແຕ່ກົບກະເພ. ໄດ້ກົບກະເພ. ເອີ ໄດ້ອັນເຈົ້າເຮີຍ ກັບຂ້ອຍໃຫ້ຫັ້ນເນາະ. ເອີ ເອີ ໄປ ໄປ ຈັກໜ້ອຍດຽວຍ່າງໄປແຖວຫັ້ນແລ້ວຂ້ອຍຊິຕາມເຈົ້າເດີ. ຫຼານບໍ່? ເມື່ອກີ້ເພິ່ນວ່າເພິ່ນຊິພາມາ ກໍເລີຍເພິ່ນຍ່າງມາ. ໂອ້ ບໍ່ ຊິພາມາບໍ່ນີ້? ໂອ້ ຂອບໃຈຫຼາຍ ໆ. ບໍ່ເປັນຫຍັງ. ຂອບມົກຂອບໃຈ. ຊື່ແນວໃດແດ່ນີ້? ຊື່ໄມ້ກັບຊື່ບ່າວ. ຊື່ໄມ້. ໂດຍ. ໄມ້ບ່າວ ເປັນຫຍັງກັບເພິ່ນ? ພີ່ນ້ອງ. ພີ່ນ້ອງດຽວ. ໂດຍ. ຂອບໃຈເດີ. ໂດຍ. ຂອບໃຈຫຼາຍໆ. ອັນນີ້ແຫຼະ ເອີຍ ຮອດແລ້ວ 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 ຮອດແລ້ວ. ໂອ້ຍ ນຳເພິ່ນມາບໍ່ແມ່ນທຳມະດາເດີ ຊິໄດ້ມາເຫັນເພິ່ນນີ້. ໂອ້ຍ ພີ່ນ້ອງເອີຍ ນີ້ ນຳເພິ່ນມາບັກໄກໆ ຖາມເປັນ 10 ລົບ 10 ຕ່າວ ຈັ່ງມາເຫັນເພິ່ນ. ພໍ່ເຖົ້າຢູ່ບໍ່? ຫັ້ນ ຢູ່ແລ້ວເນາະບາດນີ້. ໂອ້ ສະບາຍດີ. ສະບາຍດີ. ດີໃຈບໍ່ ລູກຫຼານມາຢາມອີກນີ້? ເອີ ດີໃຈຢູ່. ນຳມາຮອດເຮືອນໄດ້ມື້ນີ້ ຂຶ້ນໄດ້ບໍ່ນີ້? ຂຶ້ນໄດ້ຢູ່. ຂໍອະນຸຍາດເດີ. ເມຍຢູ່ຢູ່ບໍ່? ເອີ. ຊິເດີຍ. ໃສເມຍ? ໃສເມຍເຈົ້າ? ເມຍໄປເອົານ້ຳພຸ້ນ. ໄປເອົາຫຍັງ? ໄປເອົານ້ຳ. ໄປເອົານ້ຳ. ນ້ຳບໍ່ມີ. ໄປຫາບນ້ຳ. ໄປຂໍນ້ຳກັບພຸ້ນ. ນ້ຳກັອກຕົວພຸ້ນ. ນ້ຳກັອກ. ໄປຫາບບໍ່? ຫາບເອົາບໍ່? ກັອກນີ້ລະບໍ່ມີນ້ຳ. ມັນແຫ້ງ ກັອກແຕ່ຕູ້ລະແຫ້ງ. ໄປຂໍກັອກຕົວພຸ້ນ. ເອີ. ໄດ້ໄປຂົນເອົານະ. ໄດ້ໄປຂໍເອົາເນາະ ໄປຂົນເອົາເນາະ. ໄກບໍ່? ໄກຢູ່ນີ້. ໄກກໍບໍ່ໄກປານໃດ ເຮົາວ່າໄກເລີຍ. ບ້ານເຂົາມາເຮັດກຶມໆນັ້ນລະ. ເອົາ ຕາມຫາເພິ່ນມາຈົນເຈີແລ້ວພີ່ນ້ອງ. ດຽວ ລາວໄປດົນແລ້ວບໍ່ເມຍຫະ? ລາວໄປດົນແລ້ວເມຍເຈົ້າ? ໄປເອົານ້ຳຫາດົນແລ້ວ? ບໍ່ ເຫິງແລ້ວ. ເຫິງແລ້ວເນາະ. ຈັກໜ້ອຍກໍມາບໍ່ເນາະ? ບໍ່ ມັນຄົດແລ້ວ ມັນເຊື່ອກະຕຸກ ເຕັມໃນເປົານັ້ນ. ຄົນເອົາຖືກະປັງ ຖືກະປັງ. ແລ້ວຫາມາພີ້. ບໍ່ທັນ ບໍ່ທັນແມ່ນດອກ. ນີ້ພໍ່ເຖົ້າເພິ່ນຢູ່ຕາແສງນາຫວ່າງເພິ່ນເວົ້າເນາະ ຢູ່ບ້ານທ່າເມືອງ. ທ່າເມືອງ. ຕາແສງນາຫວ່າງ ເພິ່ນອອກມາແຕ່ພຸ້ນດົນແລ້ວ. ໄປເຮັດແນວໃດຈັ່ງວ່າໄດ້ມາຢູ່ພີ້ຊະພໍ່ເຖົ້າ? ມາທາງນີ້ທາງພຸ້ນ. ມາເຮັດປີສັງທຳອິດ? ກະຊິໄປຫາຈ້າງ. ໄປຫາຈ້າງ ໄປຫາຈ້າງເລີຍ ໄປນີ້ຕົກນີ້ເລີຍ ໄປຂະມະອັນເມຍນີ້ ໄປຢູ່ເລີຍ. ຢູ່ເລີຍ. ເອີ ແຕ່ກ່ອນບໍ່ມີເມຍເດ້ສະ ຕອນມາ? ຕອນບໍ່ມີເມຍເລີຍ ບໍ່ໄດ້ມາສູ່ແຂວງນີ້ເດ້. ບໍ່ ຢູ່ບ້ານເກົ່າບໍ່ໄດ້ມີເມຍຫວາ? ເມຍບ້ານເກົ່າເມືອງນອນກໍເມຍຕາຍ. ເມຍຕາຍແລ້ວຈັ່ງມາພີ້. ແລ້ວມາຫາເຮັດວຽກ ແລ້ວມາເຈີເນື້ອຄູ່ຢູ່ພີ້. ແລ້ວກໍເລີຍສ້າງຄອບຄົວຢູ່ພີ້ເລີຍ. ເອີ ເອີ ນັ້ນແຫຼະ. ແລ້ວກໍເບິ່ງ ຄືເພິ່ນນີ້ ແຕ່ລະມື້ ຄັນຊິເວົ້າແລ້ວກັນເນາະ ບາງມື້ ມື້ມີກິນກໍບໍ່ໄດ້ໄປຂໍ. ເອີ ມື້ໃດກະວ່າອາຫານແລງຂາດແລງ ແກງຂາດໝໍ້ ແລ້ວກໍໄປຫາຂໍ. ເພື່ອເອົາມາສູ່ເມຍກິນເນາະ ພໍ່ເຖົ້າເນາະ. ບໍ່ມີແກງເລີຍໄປ. ແມ່ເຖົ້າເດ້ສະ ບໍ່ໄດ້ໄປຫາບໍ່ສະ ໄປຫາຂອງກິນ? ແມ່ເຖົ້າບໍ່ໄດ້ໄປຫາຫວາ ໄປຫາຂອງຢູ່ຂອງກິນ? ແມ່ເຖົ້າລະຫາແນວໄປ ໄປ ມີແຕ່ໜໍ່ໄມ້. ເອີ ໜໍ່ໄມ້ ໄປຊ້ອນ ໄປຊ້ອນປາ. ເອີ ເອີ ເຮັດນ້ຳຫອຍ ນ້ຳປາເດີ ນ້ຳຫອຍ. ເອີ ພໍ່ເຖົ້າກໍໄປຫາຄືກັນ. ແຕ່ໄປຫາຕາມເຮືອນຄົນ. ເອີ ເນາະ ເຖົ້າໄປ ໄປເຊື່ອຄົນ. ໄປເຊື່ອຄົນ. ໄປລະເວົ້າແນວໃດກັບເຂົາ? ສົມມຸດວ່າຊິເອົາອີຫຍັງນຳເຂົາ ໄປເວົ້າແນວໃດກັບເຂົາ ເຂົາຈັ່ງໃຫ້? ໂອ້ ເຮົາຊິລົງພຸ້ນຊິລົງນັ້ນ ໂອ້ຍ ເຊື່ອວັນນີ້ເຫັນເລີຍເລີຍ. ເຂົາເຈົ້າຮູ້ແລ້ວເນາະ. ເຫັນເຍອະເລີຍ ອົງເຄີຍຂາຍປານະ ເຫັນແລ້ວ ຫາເລີຍ. ເວົ້າຫຼາຍແນວ. ເອົາ ຂອບໃຈລູກຫຼານຜ່ານຄລິບບໍ່ຕຽງໃນ ເຂົາເຈົ້າເບິ່ງຢູ່. ຂອບໃຈເຂົາເຈົ້າເດ້. ເອີ ເຂົາເຈົ້າເອົາເຮີ. ຂອບໃຈເດີວ່າ. ທີ່ເບິ່ງແຍງເນາະ. ມີດີແຍງ ສອງສາມເທື່ອ ສີ່ຫ້າເທື່ອໄດ້ ເຂົາໃຫ້ ເຂົາລ້ຽງແລ້ວບໍ່? ເຂົາລ້ຽງເນາະ ບ້ານເມືອງ. ພໍ່ເຖົ້າກໍໝັ່ນນະ ພີ່ນ້ອງເອີຍ. ຖືວ່າໝັ່ນແຫຼະ ຍ່າງໄປເປັນສອງສາມຫຼັກ ເພື່ອທີ່ຈະໄປ ບາງເທື່ອກໍຂໍເຂົ້າແດ່ເນາະ 2-3 ໂລ ເອົາ ຊ້ຳເອົາມາໄດ້ວ່າຊັ້ນຊະ. ເຂົາໃຫ້ເປັນເປົາກໍເອົາມາບໍ່ໄດ້. ໂອ້ຍ ໂອ້ຍ ບໍ່ເອົາຫຼາຍປານນັ້ນເນາະ ພໍ່ເຖົ້າ. ບໍ່ເອົາຫຼາຍ. ເອົາສ່ຳເປ້ ສ່ຳແຮງເຮົາເປ້ມາໄດ້ເນາະ. ເອີ ກໍເອົາສອງ ຍັງເກັ່ງ 5 ໂລ 5 ໂລສ່ຳເປ້ໄດ້ລະຢາເນາະ. ມັນເບິດຈະໄປຂໍໃໝ່. ເອົາເປັນກຳລັງໃຈໃຫ້ເດີພໍ່ເຖົ້າເດີ. ຈັ່ງໃດກໍຮັກແພງເອົາກັນກັບເມຍກໍໄດ້ ເບິ່ງແຍງກັນໄປເລື້ອຍໆເນາະ. ໂດຍ ເມຍພໍ່ເຖົ້າຈັກປີລະ? ເມຍເຈົ້ານະຈັກປີ? ຄັນບໍ່ພາດເອົາຊື່ ອັນເກັ່ງກໍອັນ 46 ພຸ້ນແຫຼະ. 40 ປ້າ ເຈົ້າລະ 60 70 ລະ. ຄືໄດ້ເມຍນ້ອຍແທ້? ໂອ້ ເມຍຍັງນ້ອຍກໍຍັງໜຸ່ມກໍ. ໂອ້ ເຮັດໃດເຂົາເຈົ້າຈັ່ງເອົາເຈົ້າ? ບໍ່ຮູ້. ເຈົ້າໄປໃສ່ຄາລົມແນວໃດເຂົາເຈົ້າຈັ່ງເອົາ? ເຂົາຮັກອີດູ ເຂົາເອົາບໍ່ ເຂົາອີດູເນາະ. ເຂົາຊິຍັງໜຸ່ມກໍ. ຊື່ມັນອີຄຳ. ໂອ້ ເພິ່ນກໍເອົາເຮົາ ເພິ່ນກໍມັກເຮົາຢູ່ເນາະ. ເອົາຢູ່ ໄປເອົານຳເມື່ອກີ້ເລີຍ. ຫິ້ວເປົາ ເສື້ອເປົາກັບກັກນີ້ບໍ່ຂາດ ບໍ່ມີ. ຊຸມື້ນີ້ກໍໄດ້ກອດກັນຢູ່ແຫຼະ. ກອດກັນຢູ່ແຫຼະ ນອນນຳດຽວກັນ. ນອນທຳມະດາ ທຳມະດາ. ກໍກອດເອົາດຽວແດ່ ສະແດງຄວາມຮັກຄວາມແພງ. ເຖົ້າກໍຢາກໄດ້ຄວາມອົບອຸ່ນ ຜົວເມຍ ເນາະ ກໍກອດຄືຜົວເມຍຫັ້ນແຫຼະເນາະ. ໂດຍ ເອົາລູກຫຼານມາຫຼິ້ນສ່ຳນີ້ ເທື່ອໜ້າຈຶ່ງມາຢາມໃໝ່ເດີ. ເທື່ອໜ້າຈຶ່ງມາຢາມໃໝ່ ມີຂອງຝາກຂອງຕ້ອນ ເທື່ອໜ້າຈຶ່ງມາຢາມເດີ. ສ່ຳຕື່ມເງິນໄດ້ ເນາະ ຍັງມີເງິນສ່ຳຕື່ມພໍໄດ້. ໂອ້ ຢາກໄດ້ເງິນອີກບໍ່ນີ້? ໂອເຄຊັ້ນນະ ຢາກຊິສ່ຳຕື່ມ ເອົາຕື່ມອີກຈັກໜ້ອຍເນາະ. ສ່ຳຕື່ມ ຍັງຕື່ມລໍຄອຍ ໄປຊື້ຢາ ຢາກຊື້ຢາສູບບາດນີ້. ໂອເຄ ໄດ້ ດຽວລູກໃຫ້. ໂອເຄ ເອົາ ດຽວພໍ່ຕຽງເອົາເງິນໃຫ້ເພິ່ນ. ຊື້ຫຍັງເມື່ອກີ້ນີ້? ເອົາລູກເອົາເງິນໃຫ້ຫາ ທີ່ວ່າລຶກປາ ໄປຊື້ປາ. ແລກປາເອົາບັດນັ້ນ. ໄປແລກເອົາປາ ບັດນີ້ແຫຼະ ເອົາໄວ້ຊື້ຢາສູບບັດນີ້ເນາະ. ໂອເຄ ໂອເຄ ເອົາ ດຽວໃຫ້ພໍ່ເຖົ້າຈັກໜ້ອຍໜຶ່ງ ປັນເພິ່ນພີ່ນ້ອງ. ໄປບາດນີ້ ລ່ຳລາ FC ຕົວນ້ອຍກັນ ເພິ່ນອຸດສ່າໄປຕຳແຈ່ວໃຫ້ກິນໄດ້ນີ້ໄດ໋ ຈັກມະຂາມ. ໂອເຄເດີ ໄປກ່ອນເດີ ບັດນີ້ເດີ ບາຍບາຍ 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 ບາຍບາຍ. ມີແຕ່ ມີແຕ່ແກວ່ງຫົວຢ່າງດຽວ. ນີ້ພີ່ນ້ອງເອີຍ ຈຸດນີ້ທີ່ວັດໂພນໄຊເນາະ ວັດໂພນສີ ວັດໂພນສີເນາະ ວັດໂພນສີ. ໂພນໄຊຕົວພຸ້ນເນາະ. ບໍ່ ຕົວນັ້ນຊິມີພະໃຫຍ່ ອັນນີ້ມີພະທາດ. ໄປຕາມຫາພໍ່ເຖົ້າທີ່ຂະຫຍັນທີ່ສຸດໃນປະເທດລາວເຮົາ. ເພິ່ນໄປຫາເລາະຂໍ ຂໍນັ້ນຂໍນີ້ເມືອລ້ຽງເມຍ. ດຽວເຮົາຊິໄປຕິດຕາມເບິ່ງວ່າເພິ່ນໄດ້ພິສັງແດ່ນະ ວ່າໄດ້ຮູ້ຂ່າວ ໄດ້ຮູ້ພຸ້ນລະ ມາສົ່ງເພິ່ນຕອນຂາເພິ່ນມາ ແຕ່ຂາກັບບໍ່ທັນເພິ່ນ. ດຽວເຮົາຊິໄປຫາເພິ່ນຢູ່ເຮືອນເລີຍ ໄປ. ຍັງມີເຮືອນໄມ້ທີ່ຍັງແບບດັ້ງເດີມຢູ່ເນາະພີ່ນ້ອງເນາະ. ນອກຈາກທີ່ວ່າມີເຮືອນກໍ່ເຮືອນວິລາຫຼາຍໆຫຼັງແລ້ວ ກະເຮືອນໄມ້ເກົ່າແກ່ດັ້ງເດີມກະຍັງມີຢູ່.